ເອົາໄດ້ນີ້ ເອົາແມ່ນຊະບໍ່? ໂດຍ. ເອົາຕົວໃດກ່ອນ? ເອົາ ເອົາ ເອົາ. ຮຶບ. ບາວຕ້າ ບາວຕ້າ ມື້ນີ້ບາວຕ້າເພິ່ນອອກໂຕເດີ ມື້ນີ້ພີ່ນ້ອງເອີຍເນາະ. ຫຶ? ເຕະບໍ່? ໂອ້ ຄືຕູບໂລດກີ້ນີ້. ເນາະ ສະບາຍດີເດີ. ເນາະ ສະບາຍດີ. ຮຽບຮ້ອຍແລ້ວ. ດີແລ້ວ ບໍ່ກ່ຽວຊອຍໄຂ່ໃຫ້ເດີ. ໄດ້ຢູ່ ໄດ້ຢູ່ ວັນໜຶ່ງ 200,000 ເດີ. ວັນໜຶ່ງ 200,000. 200,000. ກັນເອງ ກັນເອງ 50,000 ບໍ່ໄດ້ບໍ່ເນາະ? ມີເງິນຈ້າງແລ້ວບໍ່? ພໍບໍ່ຕິ? ພໍບໍ່? ຂ້ອຍພີ່ພໍເງິນຈ້າງເຈົ້າບໍ່? ກັນເອງ ໝູ່ເພື່ອນກັນເອງ 50,000 ບໍ່ໄດ້ບໍ່ ບາວຕ້າ? ເນາະ ສະບາຍດີເດີ ທາງກໍໄດ້ເນາະ ໄດ້ຫຍັງເດ້ ນັ້ນກໍ ຂະບວນມາເດີ. ຂອບໃຈແລ້ວບໍ່? ໂອ້ ເອົາລົງທາງນີ້ບໍ່? ເອົາໄປລາວນີ້ເປັນຫຍັງບໍ່ ຫັນເປັດ ທາງໃດ ອັນດິນໄປໄດ້ຫະ? ເອົາດິນໄປເສຍ. ໂອ້ ຕ້ອງໄປໄປຊິ. ຍົກຂຶ້ນມາ ຍົກຂຶ້ນມາ. ຫຶ ໂອ້ ແຮງດີເນາະ. ຫຶ ອຶບ ອຶບ ໄຖ ອຶບ ຫຶບ ນີ້ ໂອ້ ບໍ່ລົງ ບໍ່ລົງ ປຸກກ່ອນ ປຸກກ່ອນ ຂຸດໃໝ່ ຂຸດໃໝ່ ຕູດ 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 ຊື່ບໍ່? ຊື່ນີ້ເນາະ. ຊື້ແລ້ວກະຖົມເທົ່ານັ້ນໄດ໋. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍທາງບ່າວສະດີ ບ່າວແສນ ບ່າວຕະ ພີ່ນ້ອງເນາະ ມື້ນີ້ກໍໄດ້ເດີນທາງຂຶ້ນມານຳກັນສາມຄົນ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ຂຶ້ນມາ ພໍດີວ່າມີຂ່າວດີເນາະ ມາແຈ້ງທາງເອື້ອຍເພິ່ນ ພີ່ນ້ອງເອີຍເນາະ ວ່າແມ່ນຫຍັງ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ໂທ້ ພີ່ນ້ອງເອີຍເນາະ. ຫ້າໂຕຕໍ່ພັນ ພໍຈິດອກມັນຫຼາຍເນາະ. ມັນຊິລົມບໍ່ນີ້? ຂຸດໃຫຍ່ຢູ່ເດ້ເນາະ. ເບິ່ງ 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 ວາງ. ສະບາຍດີເດີເນາະ ສະບາຍດີ. ຊື້ເຫັດບໍ່ກີ້ນີ້ນະ? ເຫັດຫຍັງນະ? ເຫັດບົດ. ຈັກພໍມັນຈັ່ງບົດສີບົດໆ ມື້ນີ້ເນາະ. ເຫັດບົດເດ້ມື້ນີ້. ໂອ້ ອອກແຕ່ມື້ວານ ໄປເຖາະ. ລົມບໍ່ນັ້ນນະ? ໄດ້ ນີ້ເຮົາຈັ່ງມ້າງໄວ້. ຕີນມັນບຶກເຕີບ. ຂ້ອຍກະ ອັນນັ້ນ ເອົາໃຫ້ລາວຖ່າຍ. ນີ້ທາງບ່າວແສນລາວຊື້ຫຼັກມາຜັງ ພີ່ນ້ອງເອີຍເນາະ. ເອົາໄວ້ນີ້ເຈນີ້ຫຼັກໜຶ່ງ ຫຼັກໜຶ່ງ ພໍເປັນນັກແດນໄວ້ ພີ່ນ້ອງເອີຍເນາະ. ເດີ ມາຊື້ຫຼັກມາ ຕົວລະແສນ ພີ່ນ້ອງເນາະ. ລົງເລີຍບໍ່? ໄມ້ເຮົາບໍ່ໄດ້ໄປທາງ ໄດ້ບໍ່? ຄືຈັງຫວະຊິບໍ່ນັ້ນ ຕ້ອງມ້າງອີກ ມັນມີປູເດ້. ວ່າຫາມລົງກ່ອນກໍໄດ້. ເອົາໄດ້ນີ້ ເອົາແມ່ນຊະບໍ່? ໂດຍ. ເອົາຕົວໃດກ່ອນ? ເອົາ ເອົາເນາະ. ຮຶບ. ບາວຕ້າ ບາວຕ້າ ມື້ນີ້ບາວຕ້າເພິ່ນອອກໂຕເດີ ມື້ນີ້ ພີ່ນ້ອງເອີຍເນາະ. ຫຶ? ເຕະບໍ່? ໂອ້ ຄືຕູບໂລດກີ້ນີ້. ເນາະ ສະບາຍດີເດີ ເນາະ ສະບາຍດີ. ຮຽບຮ້ອຍແລ້ວ. ດີແລ້ວ ບໍ່ກ່ຽວຊອຍໄຂ່ໃຫ້ເດີ. ໄດ້ຢູ່ ໄດ້ຢູ່ ວັນໜຶ່ງ 200,000 ເດີ. ວັນໜຶ່ງ 200,000. 200,000. ກັນເອງ ກັນເອງ 50,000 ບໍ່ໄດ້ບໍ່ເນາະ? ມີເງິນຈ້າງແລ້ວບໍ່? ພໍບໍ່ຕິ? ພໍບໍ່? ຂ້ອຍພີ່ພໍເງິນຈ້າງເຈົ້າບໍ່? ກັນເອງ ໝູ່ເພື່ອນກັນເອງ 50,000 ບໍ່ໄດ້ບໍ່ ບາວຕ້າ? ເນາະ ສະບາຍດີເດີ ທາງກໍໄດ້ເນາະ. ໄດ້ຫຍັງເດ້ ນັ້ນກໍມາເດ້ ແມ່ນກະທ່ອມທັນໃຈແລ້ວບໍ່ໂຕນີ້? ບໍ່ແມ່ນອັນນັ້ນ ອ້າຍນັ້ນບໍ່? ບຸນມາແລ້ວ ດີໃຈແລ້ວເດີ ຂ້ອຍກໍອຸ່ນໃຈເດ້ ມີຂ່າວດີແລ້ວ ເນາະ. ໂອ້ ຄຳວ່າ ເຫັນສະບຸນມາແລ້ວ ດີໃຈແລ້ວເດີ ມີຂ່າວດີ. ໂອ້ ລາວຂັບລົດ ຂ່າວດີຂ່າວໃຫຍ່ແທ້ ຕອນເຈົ້າ. ເອົ້າ ຕົວນັ້ນ ສະບາຍດີເດີເນາະ ສະບາຍດີ. ແລ້ວລະບໍ່ ກ່ຽວເຂົ້າກ່ຽວນ້ຳຊ່ວງນີ້? ຍັງເນາະ. ແມ່ນ ຝັງຫຼັກໄວ້. ເຈົ້າເອົາອອກກັນ ເບິ່ງ ເບິ່ງ ໃຫ້ມັນຕ້ອງກວ້າງ ເບິ່ງ ເບິ່ງ ເບິ່ງເຮົາ ເບິ່ງເຮົາຊິເຮັດ. ມາຜູ້ດຽວບໍ່ມື້ນີ້? ຜູ້ດຽວເລີຍມື້ນີ້. ເພິ່ນມາແລ້ວ. ໂດຍ ໂດຍ. ເອົາ ເຈົ້າເຂົ້າມາທາງນີ້ກໍໄດ້ບໍ່ຊະນີ້? ໄດ້ຢູ່ ຂ້ອຍນີ້ເຂົ້າມາແລ້ວ ເຂົ້າມາທາງນີ້ນະ. ມາກັບໃຜນີ້? ຮະ? ເຂົ້າທາງນີ້ກໍໄດ້. ມາກັບໃຜມື້ນີ້? ທາງນີ້ກໍໄດ້. ໂຕທາງນີ້ກັບທາງນີ້ ໂຕໃດສະດວກກວ່າກັນ? ໂຕນີ້ໃກ້ກວ່າ. ເອົາມານີ້ ມື້ນີ້ໃຫ້ບຸນມານີ້ ມີແນວແຫຼະມື້ນີ້ແຫຼະ ເນາະ. ມີແນວໂລດ ມີໂລດ ຂ້ອຍເຫັນເຈົ້າມາ ໂອ້ ໄປນຳບໍ່ແສນກ່ອນ. ຂ້ອຍກໍວ່າຢູ່ຊິ ເຮົາໄດ້ຢູ່ນະ ຂ້ອຍວ່າ ຊິ ເຮັດມາຂາຍອີກແລ້ວ. ເອົາແບບນີ້ເດີ ເຮັດບໍ່? ຂ້ອຍຊື້ແລ້ວ ສີອຸ່ນໃຈ ໄດ້ບໍ່? ຄັບຄຸນ ແບບນີ້ນີ້ ໄປເບິ່ງໄປຊື້ເພິ່ນໄດ້. ເຮັດບົດງາມຈ້ຳ. FC FC ນຳມາ. ໂດຍ ສະບາຍດີ. ເອີ ເນາະ ເພິ່ນກໍຂຸດ ກຳລັງຈະຂຸດ. ຂຸດລະພວກບໍ່ຄືຂຸດຈິລໍເດ້ເນາະ. ທາງນັ້ນອ້າຍເພິ່ນກໍຂຸດ ພີ່ນ້ອງເອີຍເນາະ ຜູ້ ອ້າຍຫຍັງເກາະເອື້ອຍ? ລາວຊື່ຫຍັງອ້າຍພຸ້ນນະ? ລືມຊື່ລາວ. ອ້າຍດອນ. ຮະ? ແສນໜຶ່ງ ບໍ່ແສນ ມັນຍັງນະ ແສນໜຶ່ງ. ຂາຍໃຫ້ຄົນດັງກໍຕ້ອງຂາຍດັງໆ ເອີ ຂາຍຄົນດັງ ມາແສນນຳເຈົ້າ ເອີ ເປັນ FC ເດ້ ເອົາບໍ່ດັງ. ອໍ ແສນໜຶ່ງ. ເຈົ້າແສນໜຶ່ງມາຂາຍ ມາຊື້ເດ້. ຂ້ອຍຕອນນີ້ຂ້ອຍກໍແສນສາຫັດຊ່ວງນີ້ກະ. ເອົາຢອກເພິ່ນ ພີ່ນ້ອງເອີຍເນາະ. ສະບາຍດີອ້າຍເດີ. ອ້າຍດອນ ພີ່ນ້ອງເອີຍເນາະ ຫຼືວ່າທາງພໍ່ດອນຫັ້ນແຫຼະ ພີ່ນ້ອງເອີຍ. ຂ່າວດີກັບບໍ່ຂ່າວ ບໍ່ຂ່າວກັນເລີຍເນາະ. ໄດ້ດິນຕອນນີ້ໄດ້ຈັກມື້ແລ້ວນີ້? ຫື? ສາມ ສາມມື້. ຊິເອົາລົງຈັກແມັດນີ້? ຂອງບ່າວເສກໍມີເນາະ. ເດ້ ສາວບຸນ ເລິກເຕີບເລີຍ 30 ພັນ. 30 ພັນບໍ່ນະ? ໂດຍ. ປາດ ບໍ່ ມັນເລິກໂພດຕິນີ້. ນີ້ ເອົາລົງນີ້ນີ້. ອໍ ຝັງບໍ່ເລິກກໍໄດ້ ປະມານ 20 ເຊັນ 20 ເຊັນກໍພໍໄດ້. ນີ້ມີແຕ່ເຈົ້າອັນວ່າ ແປງຫັ້ນພຽງນັ້ນພໍແລ້ວ ບໍ່ຄວນຂຶ້ນກໍຢ່າ. ເອີ ເກຍມັນເປັນອັນ ເອົາ ພີ່ນ້ອງ ມີແຕ່ວ່າເບິ່ງເອົາເດີ. ມີແຕ່ເບິ່ງເອົາເດີຕິບໍ່? ບໍ່ ຂ້ອຍບໍ່ຊື້ ຂ້ອຍຊິຊ່ອຍລາວຢູ່. ເອີ. ໄດ້ບໍ່ ໄດ້ບໍ່? ພໍແລ້ວຈັກບໍ່ເນາະ? ມັນພໍແລ້ວ ເດີ ພໍແລ້ວ ເບິ່ງ ຕ້ອງແຊະອອກ. ບໍ່ຕ້ອງອັນແຊະຕີນອອກເດ້. ເອີ ຕີນຄຸມ. ຂາຍເບິດກະຕ່າບໍ່? ກໍດີແລ້ວຊັ້ນນີ້ ເພາະວ່າມັນພີ້ໄດ້ນີ້ນະ. ເອີ ໄດ້ແລ້ວ ພໍດີແລ້ວ ເລັກມັດກວ່າ. ເອົາລົງເລີຍບໍ່ ຫຼືແບບໃດ? ມີແຕ່ລົງໂລດແຫຼະ. ລົງເລີຍບໍ່? ແມ່ນ. ເອົາເນາະ ແລ້ວກະຂໍກາບທັກທາຍສະບາຍດີເດີພີ່ນ້ອງເດີ. ມື້ນີ້ອອກມາລຸຍງານກ່ອນ ມື້ນີ້ແລ້ວ. ໂດຍ ເອົາ ດຽວຂ້ອຍຊິຈັບກ້ອງໃຫ້ເຈົ້າ. ມີຂ່າວໃຫຍ່ມາແຈ້ງເພິ່ນແດ່ມື້ນີ້ນະ. ຂ່າວໃຫຍ່ບໍ່? ມື້ນີ້ມີແຕ່ລາກຫົວເດ້. ເອີ ລາກຫົວແລ້ວກ່ອນ. ໃຫຍ່ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີແລ້ວ. ບອກໜ່ອຍກວ່າເນາະ ຢາກຮູ້ເດ້. ເອົາຈັ່ງນີ້ເດີ. ເອີ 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 ເອົາລົງທາງນີ້ບໍ່? ເອົາໄປລາວນີ້ໄປຍັງບໍ່ຫັນເປັດ. ທາງໃດ ອັນ ມັນດິນໄປໄດ້ຫະ? ເອົາດິນໄປເສຍ. ໂອ້ ຕ້ອງໄປຊີ້. ຍົກຂຶ້ນມາ ຍົກຂຶ້ນມາ. ຫຶ ໂອ້ ແຮງດີເນາະ. ຫຶ ອຶບ ອຶບ ໃສ່ ອຶບ ຫຶບ. ໂອ້ ມີແຕ່ຄົນກ້າມໃຫຍ່ໆ ໃຄຢູ່ດອກ. ເອີ ຄືວ່າຄືຂ້ອຍເຮັດນະ ກ້າມນ້ອຍໆແດ່. ວ່າຈັ່ງນີ້ນະ ສ່ວນຫຼາຍຍໍຊີ້ມີແຕ່ຢາກຈັບກ້ອງເດ້. ເອົາໄວ້ບັດນີ້ນະ. ເວົ້ານີ້ບັດນີ້ຄຽດເລີຍຂ້ອຍເດ້. ຢາກຈັບກ້ອງເດ້. ຄຽດໄດ້ບັດນີ້. ເອົາຫຼັກນີ້ກໍໄດ້ ເອົາຫຼັກນີ້ກໍໄດ້ຂ້ອຍ. ເສົານີ້ຈັດການນະ. ໂອ້ຍ ທາງນັ້ນເອົາເປັນແບບບໍ່? ມາ ມາ ຂ້ອຍຈັບໃຫ້ບັດນີ້. ມັນມີຫຼັກ ມັນມີຫຼັກຢູ່ເດ້. ເຂົາວ່າຊິຫາມຜູ້ດຽວເວີຍຕົວນີ້ເນາະ. ຄຽດແລ້ວວ່າ ຄຽດເດ້. ມາ ມາ ເພິ່ນເດີ. ຄືບໍ່ໄດ້ລ້ານກໍໄດ້. ເຮັດລ້ານຢູ່ໃດ໋. ເອົາຢູ່ພຸ້ນກ່ອນອ້າຍ. ອຶບ ໜຶ່ງ ອຶບ ມາ ກ້າຢອກແຕ່ວ່າຈະດີແຫຼະ ຜູ້ອື່ນເຂົາກໍກ້າຄືກັນ. ເອົາອີ່ຫຍັງດອກຂ້ອຍນະ. ເອີຍ ມັນ ເອີຍ ບໍ່ຫຼົມເດ້ນີ້. ບໍ່ຫຼົມບໍ່? ບໍ່ຫຼົມ ບໍ່ຫຼົມ ປົງກ່ອນອ້າຍ ປົງກ່ອນ. ບໍ່ຫຼົມ. ຂຸດໃໝ່ ຂຸດໃໝ່ ຕູດ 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 ຕູດ. ຕ້ອງເປັນຫຼ່ຽມເດ້. ຜົມວ່າມັນຕິບໍ່ຫຼົມ. ບໍ່ເລິກແທ້ອ້າຍນີ້. ຈັ່ງໃດກໍບໍ່ໄດ້ແທກ. ຈາກນີ້ໄປຮອດພຸ້ນ. ໂອ້ ເລິກໂພດ ເລິກໂພດ ພໍດີແລ້ວ ເອົາເສື້ອອັນ ຫາລົງອີກ. ແລ້ວມືຊື້ ເບີຕີນມັນເອົາອ້າຍ. ເປັນດິນຂອງອ້າຍແລ້ວນີ້ບໍ່? ບໍ່ ນີ້ດິນ. ຖ້າພໍ່ໜຶ່ງລາວບີແບ່ງໃຫ້ ຂາຍໃຫ້ລູກໃຫ້ຫຼານນີ້ລະ. ໃຫ້ນ້ອງເຂົາແບ່ງປັນກັນ. ພໍຕິນີ້ ທາງສາວ ເບີຕີນມັນນີ້ອ້າຍ ໃຫ້ມັນຫຼົມ ໃຫ້ມັນຫຼ່ຽມນະ. ເພິ່ນມີຂ່າວ ເຮັດໃຫ້ມັນເປັນຫຼ່ຽມ. ໄດ້ດິນແລ້ວກໍມີຂ່າວໃຫຍ່ອີກ ບ່າວແສນວ່າ ຈັກໃຫຍ່ສ່ຳໃດລະ ຖ້າເບິ່ງເດີເນາະ. ຖ້າວ່າບ່າວແສນໄດ້ເວົ້າແລ້ວບາດ ອຸ່ນໃຈຢູ່ເດ້. ເອົາ ສະບາຍດີຫຳ. ເອົາແມ່ ນົບລະ. ເອົາ ສະບາຍດີນີ້ຫຍັງ ສະບາຍອໍບໍ່? ເອົາ ສະບາຍອໍ. ລະເຂີນພີ່ນ້ອງເນາະ ອາຍກ້ອງ. ເຮັດຫຼົມບໍ່? ຫຼົມຢູ່ ຫຼົມ ຫຼົມ. ລອງໃສ່ເບິ່ງດູເນາະ. ເອົາ ປິ່ນດູ ປິ່ນກ່ອນ. ອຶບ ເອົາ ຮຶບ ຊິ ຍັງເນາະ. ເລິກໂພດບໍ່ຈັກບໍ່? ບໍ່ ບໍ່ເລິກດອກ ດີ. ຮະ? ພໍດີພັກຕົວນັ້ນໂນນເດ້. ທາງນີ້ມັນຕ່ຳນະ. ໂດຍ ໂດຍ ໂດຍ. ເອົາດິນໃສ່ໄປຍັງບໍ່? ຮະ? ບໍ່ ເລິກເດ້. ທາງນີ້ມັນຕ່ຳຢູ່ເດ້ ທາງນີ້ພື້ນທີ່ຕ່ຳເດ້. ເອົາລົງອີກຊະດິນ. ເອົາດິນລົງ. ໃຫ້ຍົກເສົາຂຶ້ນ. ອຶບ ເອົາດິນລົງ. ເອົາ ໃສ່ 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 ໃສ່. ແຕ່ວ່າມືເດີ. ເບິ່ງນີ້ເດ້ບັດ. ໄດ້ຕິ. ເອົາຂຶ້ນກ່ອນເປັນຫຍັງອ້າຍ? ເອົາຂຶ້ນແລ້ວແຕ່ເດ້. ເອົາຂຶ້ນກ່ອນ ເອົາຂຶ້ນກ່ອນ. ເອົາຂຶ້ນ ເອົາຂຶ້ນ. ເອົາມາຂຶ້ນກ່ອນ ບໍ່ໄດ້ເດ້ນີ້. ອຶບ ອຶບ ໃສ່ ອຶບ. ບໍ່ ກໍຊິຖົມດິນຈັ່ງເຂົາຍໍເນາະ. ຖົມດິນໃສ່. ອຽງມາຊິກ່ອນນີ້. ເອົາສຽມບັກລະ ເອົາສຽມ ເອົາສຽມສັບດູ ສັບລົງ. ເບິ່ງວ່າຊິ ນີ້ທາງອ້າຍເພິ່ນກໍມາຊ່ອຍທາງເອື້ອຍນວນ ພີ່ນ້ອງເອີຍ. ເບິ່ງກັນ ອຶບ ມັນຄືອຽງໆລະ. ອຽງບໍ່? ອຽງໆ. ຊື່ບໍ່? ຊື່ນີ້ເນາະ. ຊື່ແລ້ວກະຖົມເທົ່ານັ້ນໄດ໋ອ້າຍເນາະ. ຖົມນີ້ແຫຼະ. ອ້າຍລາວຖົມ ພີ່ນ້ອງເອີຍເນາະ. ມາແຕ່ປຶກສາ ຮະ? ທົບບໍ່? ທຸບເຫຼັກລົງພີ່ນ້ອງເນາະ ເພິ່ນຢ້ານຫ້ວຍ ໂຜຂຶ້ນມາຕຳຫົວແຮງເດ້ນ້ອຍເນາະ. ໄດ້ເດີ. ບາດນີ້ ເອົາ ຕຳໆໄວ້ ຂອບໃຈຫຼາຍ. ເຕີ ໜ້ອຍເນາະ ທາງອ້າຍດອນ. ອ້າຍອາຍຸຈັກປີອ້າຍ? 50 ປາຍແລ້ວລູກ. 50 ປາຍ ເອົາພໍ່ດອນເນາະ. ໂດຍ ເອົາພໍ່ດອນນີ້ແຫຼະພີ່ນ້ອງເອີຍ. ໂດຍ ໂດຍ. 50 ປີ ບໍ່ໄດ້ໄປກ່ຽວເຂົ້າບໍ່ມື້ນີ້? ບໍ່ ແລ້ວ ແລ້ວເຂົ້າເອື້ອຍຍັງບໍ່ທັນສຸກອັນທີ່ໄຮ່. ຍັງແຕ່ເຂົ້າອັນນັ້ນບໍ່? ໂດຍ. ຍັງແຕ່ເຂົ້າງັນບໍ່? ໂດຍ. ແມ່ນບໍ່? ເອົາເປັນຫຼັກ ຫຼັກປູນເລີຍພີ່ນ້ອງເນາະ ທາງແມ່ເພິ່ນວ່າເອົາເປັນຫຼັກປູນເລີຍລູກເດີ ວ່າຊັ້ນເນາະ ເພາະວ່າມັນຊິໄດ້ແໜ້ນໜາ ເປັນ ແລ້ວກໍດຶງກຶງໃສ່ກັນເລີຍຫັ້ນນະ ພີ່ນ້ອງເອີຍເນາະ. ປາດໂທ້ ແໜ້ນໜາອີ່ຫຼີບາດນີ້ເນາະ. ພີ້ ຕຶງໆ ພີ່ນ້ອງເນາະ ມັນຍັງບວມ ບໍ່ເປັນຫຍັງງ່າຍດອກ ເພາະວ່າມັນ ດີຝົນຕົກຝົນດິນໃສ່ກັນແໜ້ນລະ. ໃຈຫຼາຍທັງອ້າຍດອນ ແລະພໍ່ດອນ ພີ່ນ້ອງເອີຍເນາະ. ເຂົ້າດີຫຍັງນະ? ເຂົ້າດີຫຍັງນະ? ເອົາ ນັ່ງລົງຫັ້ນ ນັ່ງ ນັ່ງລົງແລ້ວ. ເອື້ອຍ ຂໍອະນຸຍາດ ມີໄມ້ຢູ່ແລ້ວເນາະ ກັນຖືມາ ເຮີ້ຍເອີຍ. ອ້າວ ຂໍອະນຸຍາດເດີເນາະ. ເຈົ້າຈະໄດ້ ເຈົ້າມີຢູ່ ເຈົ້າເອົາມາ ມີຢູ່ສອງອັນຜູ້ໃດ ຢ່າລືມ ໄດ້ຂອງໃຜຄືນ້ອຍຄັກແທ້ບາດ ຕອນນີ້ເນາະ ຢາກໄດ້ເດ້ຂ້ອຍກໍໄດ້. ໄດ້ບໍ່ເນາະ? ສະບາຍດີເດີ. ສະບາຍດີ. ກຳລັງຊິແຈ້ງຂ່າວດີເພິ່ນ ຂະມຸກຂະມອກຢູ່ໃຫ້ກວນວ່າ ກ້ອນອັນວ່າ ນ້ຳຕານເນາະ. ດີເດ້ ມາຮອດພໍດີ ມາຮອດພໍດີເລີຍເນາະ. ໄດ້ຮັບຂ່າວດີແລ້ວນະມື້ນີ້ ຟັງນຳຢູ່ຂ້ອຍກໍໄດ້. ໂດຍ. ຖ້າຟັງຂ່າວດີນຳເພິ່ນ. ເອົາ ພີ່ນ້ອງເອີຍເນາະ ທີ່ທາງບໍ່ແສນເຂົ້າມາມື້ນີ້ເນາະ ພີ່ນ້ອງເອີຍ ຊື້ຫຼັກຮົ້ວເນາະ ຫຼັກຮົ້ວສອງຫຼັກມາໃຫ້ ແລ້ວກະມີຂ່າວມາແຈ້ງເພິ່ນເລື່ອງໝ່ອງຢູ່ ໂດຍ ໝ່ອງເຊົາ ເຮືອນຊານນັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກໍມີແບບມາໃຫ້ເບິ່ງພ້ອມໄດ້ ພີ່ນ້ອງເອີຍ. ຢູ່ຕາທ້າຍບາດນີ້ ມາແຈ້ງຊິໄດ້ເຮືອນໃໝ່ບໍ່ນີ້? ແມ່ນ ແມ່ນ ເຮືອນ. ອໍ ເອື້ອຍນວນກໍຊິໄດ້ດົງໃໝ່. ໄດ້ດົງ. ໂດຍ. ລົງປືດບາດນີ້ເນາະ ລົງປືດ. ນີ້ພີ່ນ້ອງເນາະ ແບບເຮືອນທີ່ເຮົາຊິເຮັດໃຫ້ເພິ່ນນີ້. ເດ້ ຍິ້ມດີກວ່າ. ແບບເຮືອນພີ່ນ້ອງເນາະ ແບບເຮືອນນ້ອງເອັດ. ແບບເຮືອນບ່າວເອັດນັ້ນແຫຼະພີ່ນ້ອງເນາະ. ແບບຊັ້ນເນາະ ລັກສະນະດຽວກັນເລີຍ. ຊວນເລີຍ ໂທລະສັບຂ້ອຍກໍໄດ້. ພໍ່ກໍໄດ້ຟັງຂ່າວດີນຳເພິ່ນເລີຍເນາະ. ໂດຍ. ສະແດງວ່າຂ້ອຍກໍໂຊກດີເດ້ນີ້. ອ້າວ ຈັງຫວະພໍດີເລີຍເນາະ. ແມ່ນ. ໂດຍ. ພີ່ນ້ອງມາຟັງຂ່າວດີນຳກັນ. ໂດຍ ດີໃຈນຳໄດ້ດິນໃໝ່ກັບມາ ດິນກໍຊື້ຮຽບຮ້ອຍແລ້ວ ໄດ້ເຮືອນນຳ. ກໍ ແຕ່ວ່າກໍຍັງຄືວ່າແຫຼະ ເຮົາກໍ ຖ້າວ່າທ່ານໃດເພິ່ນຢາກສົມທົບຊ່ອຍກໍໄດ້ພີ່ນ້ອງ ເພາະວ່າມັນຫຼາຍຢ່າງໃນເຮືອນນະ ບໍ່ແມ່ນວ່າ ເພື່ອຊິແລ້ວເນາະ ບໍ່ແມ່ນວ່າບໍ່ແສນວ່າແຈ້ງທີ່ລະ ຊິມີງົບເດ້ເນາະ ແລ້ວເບິດບາດດຽວເລີຍໄດ໋ ແຕ່ວ່າ ບໍ່ທັນໄດ້ມີເນາະ ມັນກໍເປັນໄລຍະເປັນຕອນໄປຊີ້ນະ. ໂດຍ. ມາເນາະ. ຖ້າວ່າທ່ານໃດເພິ່ນຢາກຊ່ອຍເພີ່ມເຕີມ ສົມທົບເພີ່ມເຕີມກໍຍິນດີ ຍິນດີເນາະ ຜູ້ລະເລັກຜູ້ລະໜ້ອຍນະ. ໂດຍ. ໂດຍ. ເດີ ຜູ້ລະໜ້ອຍສົມທົບກັນເດີພີ່ນ້ອງເດີເນາະ. ແລ້ວຂ້ອຍຍັງວ່າ ໂອ້ ມື້ນີ້ກໍພໍດີແລ້ວ ຂ້ອຍເຫັນເຈົ້າ ຂ້ອຍກໍຍັງດີໃຈໄວ້ກ່ອນນີ້ ເດ້ ຂ້ອຍຈະດີໃຈ. ໂດຍ. ຫຼາຍຄົນເນາະ. ຊ່ອຍກັນແດ່ເດີ ຊ່ອຍກັນແດ່ວ່າ. ດຽວຂ້ອຍຊິຫາເອີ້ນຕາມອາກາດກ່ອນ. ດຽວວ່າໄດ້ ດຽວວ່າໄດ້ເຂົ້າຫຼາຍ ຂາຍເຂົ້າ ມີແບ່ງເດີ. ຕອນນີ້ຂ້ອຍກຳລັງເອີ້ນຫານຳອາກາດຢູ່ ຢູ່ທາງໃດເນາະ ເງິນຢູ່ທາງໃດເນາະ. ມາຊ່ອຍທາງເອື້ອຍນວນນີ້ເນາະ. ໂດຍ. ວ່າກໍມີຫຍັງກໍມາສົມທົບເພີ່ມເຕີມກັນໄດ້ພີ່ນ້ອງເນາະ. ໂດຍ. ສົມທົບກັນຊ່ອຍກັນນັ້ນແຫຼະ. ອັນດັບແລກເຮົາກໍຊິຖາມເບິ່ງເລື່ອງຊຸງເລື່ອງເສົາກ່ອນບາດນີ້ ມາແຈ້ງຫຍັງກັນ. ເສົາກໍຫາໃນບ້ານເພິ່ນນີ້ແຫຼະເນາະ. ແຕ່ເຮືອນນ້ອງເອັດພີ່ນ້ອງເອີຍເນາະ. ອັນນີ້ຄືເຮືອນນ້ອງເອັດເດ້ນີ້ນະ. ເຮືອນຂອງບ່າວເອັດ ສະໄຕນີ້ເລີຍ. ຂອງເອັດນະພີ່ນ້ອງເນາະ ຢູ່ອັນເຊໂປນຫັ້ນເດ້. ເຫັນຢູ່. ເປັນຈັ່ງໃດສາວນວນ ໄດ້ຍິນຂ່າວແນວນີ້ກໍ ເນາະ ເຮັດຄໍຕົກແຕ່ແຊ່ອີກເນາະ. ດີໃຈນຳ ເນາະ. ພໍ່ຍັງບອກເລີຍຈັກບໍ່? ດີໃຈ. ໂດຍ. ດີໃຈຊ່ຳໃດຫັ້ນນະ. ມັກຢູ່ບໍ່ເຄີຍໄປຕິ? ມັກບໍ່? ມັກ. ລາວຊິໃຫ້ເລີຍບາດນີ້ ລາວຊິໃຫ້ແລ້ວນະ. ໂອ້ ລາວກໍບໍ່ເຄີຍໄດ້ລາວກໍ ໂດຍ. ຄືວ່າໄດ້ດິນປຸບກໍໄດ້ເຮືອນແລ້ວເນາະ. ແຕ່ວ່າກໍຄືເວົ້າແຫຼະພີ່ນ້ອງເອີຍເນາະ ເຮົາກໍຄ່ອຍເຮັດຄ່ອຍເປັນຄ່ອຍໄປຫັ້ນແຫຼະເນາະ. ແຕ່ວ່າມື້ນີ້ເຮົາມາແຈ້ງຂ່າວ ເພື່ອຊິໄດ້ເຮືອນຫຼັງໜຶ່ງ ມັນກໍບໍ່ແມ່ນງ່າຍ ແຕ່ວ່າມັນກໍບໍ່ໄດ້ປຸບປັບບາດດຽວ ແຕ່ວ່າເຮົາກໍຈະຄ່ອຍເຮັດໄປເລື້ອຍໆເນາະ. ໂດຍ. ໂດຍ. ເປັນໄດ້ຢູ່ໄດ້ເຊົາພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າເລື່ອງງົບເລື່ອງເຮັດນີ້ກະ ຖ້າວ່າທ່ານໃດ FC ທ່ານໃດເພິ່ນຢາກຮ່ວມສົມທົບຊ່ອຍກໍຍິນດີ ແມ່ນ ໂດຍ ທາງໃດກໍໄດ້ພີ່ນ້ອງເອີຍເນາະ ຊ່ອຍກັນຫັ້ນນະ ມັນກໍ ໂດຍ ບໍ່ໜັກຜູ້ໜຶ່ງຜູ້ດຽວວ່າຊັ້ນຊະເນາະ ຊ່ອຍໆກັນໄປພີ່ນ້ອງເອີຍ ຜູ້ຫ້າຜູ້ສິບ ໂດຍ ເຮັດເຮືອນກໍຂຸດຈີ່ລໍຂາຍນຳ ໂດຍ ຕື່ມເນາະ ແຜ່ນໜຶ່ງບໍ່ ແຜ່ນໜຶ່ງ ເພີ່ມເຕີມກັນ ບໍ່ໄດ້ເຫຼັກກະປູຈັກໂລ ຈັ່ງໃດກໍດີໃຈນຳເດີເນາະ ທາງຂ້ອຍຕອນນີ້ຍັງບໍ່ທັນໄດ້ມີ ໂດຍ ຕໍ່ໄປເຮົາກໍບໍ່ຮູ້ຄືກັນເນາະ ໂດຍ ໄປນຳກັນນີ້ແຫຼະ ຕິດຕາມເບິ່ງພີ່ນ້ອງເອີຍເນາະ ເຫັນບໍ່ສາວນວນ ຊ່ວງນີ້ໂຊກເຂົ້າມາຫາລາວຕະຫຼອດເນາະ ສາທຸ ຕອນຂ້ອຍເຂົ້າມາຫາລາວແລກໆນີ້ ໂອ້ຍ ລາວໄຫ້ແຍະໆ ລາວວ່າ ໂດຍ ເອົາ ດີໃຈນຳເພິ່ນພີ່ນ້ອງເອີຍ ໂດຍ ມ່ວນເນາະ ເປັນຈັ່ງໃດເອີຍ ຄວາມຮູ້ສຶກເປັນຈັ່ງໃດ ຫຼັງຈາກທີ່ຮູ້ຂ່າວດີແລ້ວ? ດີໃຈ ດີໃຈຫຼາຍ ໃຫ້ລູກເຕົ້າໄປໃສເບິດແຕ່ມື້ນີ້? ໄປຫຼິ້ນ ມາແຕ່ຂຸດຈີ່ລໍວັງໜຶ່ງ ດິນກໍໄດ້ໃໝ່ເນາະ ເຮືອນກໍຊິຕາມມາບາດນີ້ພີ່ນ້ອງເອີຍ ໂດຍ ຄັກນຳ ຄັກນຳເນາະ ດີໃຈນຳຫຼາຍ ໆ ແຕ່ວ່າໄດ້ກວ້າງຢູ່ບໍ່ວ່າຕາ? ກໍທຳມະດາ ເພາະວ່າມັນກໍ 6 ລ້ານແມ່ນບໍ່? 6 ລ້ານ 6 ລ້ານ 57 ຫຼັກງໍ ຕາແມັດ ເພາະວ່າຖ້າຕີເປັນເງິນບາດນີ້ບໍ່ຮອດໝື່ນໄດ້ 6 ລ້ານ ໂອ້ ບໍ່ ຫຼັກຂາວງໍເດ້ ກໍທຳມະດາເນາະ ເກືອບໝື່ນນະ ມີບ່ອນດຽວນີ້ແຫຼະ 6 ລ້ານ ຫາຈົນເມື່ອຍ ອັນນັ້ນແຫຼະວ່າ ສຳລັບບ່າວຕ້າວ່າທຳມະດາ ແລ້ວກໍໂຄ້ງກັບພີ້ ລາຄາ 6 ລ້ານບໍ່? ແມ່ນ ໂດຍ ແຈຮົ້ວພຸ້ນແຫຼະ ແຈຮົ້ວມຸມນັ້ນກັບມັນ ທຽບໃສ່ກັບເຮືອນອ້າຍອາດລາວເນາະ ເຫັນບໍ່ ດິນອ້າຍອາດນະ ຫ້າຫົກໝື່ນພຸ້ນ ບາດນີ້ມັນກໍຂຶ້ນຢູ່ກັບສະຖານທີ່ໄດ໋ ແມ່ນໆ ແຕ່ລະເຂດແຕ່ລະທີ່ມັນບໍ່ຄືກັນ ອັນນີ້ກໍເພິ່ນກໍ ຄືຜູ້ອື່ນເພິ່ນກໍຊິຂາຍຫຼາຍກວ່ານີ້ຢູ່ ເພາະວ່າເພິ່ນກໍມີແບ່ງຕາງລູກຫຼານເດ້ ຕາງຫຼານ ຊ່ອຍໆກັນວ່າຊັ້ນ ທາງພໍ່ເພິ່ນກໍໄດ້ ບໍ່ແມ່ນ ບໍ່ແມ່ນ ຕົວນີ້ເປັນທາງຢູ່ ເປັນທາງ ຄືນີ້ກໍໃນອະນາຄົດ ຖ້າມີ ຖ້າວ່າບໍ່ຄັນຂາຍຜູ້ອື່ນແລ້ວກໍບໍ່ໄດ້ດອກ ລະວ່າ ແມ່ນ ຖ້າມີໜາມໝາກຈຸ່ມໝາກຈັບກໍຈັ່ງປິ່ນໃໝ່ຫັ້ນເນາະ ຫົວນີ້ກໍປິ່ນຖືກທາງແລ້ວ ເອົາສຽມ ໃຫ້ປ້ານີ້ ສຽມປ້ານີ້ ເອົາໄປຂຸດຈີ່ລໍເດີ ເອົາໂລດ ໃຫ້ປ້າເດີ ຂຸດຈີ່ລໍເດີ ກະບົດດີ ເຂົ້າມາໃນນີ້ກະມີຮົ່ມມີເງົາເນາະ ໂດຍ ຈູພີ່ນ້ອງເອີຍ ໝ່ອງນີ້ກະໄດ້ຮົ່ມເງົາຊົມເຊົາ ຄັກແຫຼະ ໄປ ສາຍດຽວຈັ່ງວ່າກັນອີກເນາະ ດຽວເຮົາຄລິບຕໍ່ໄປ ດຽວຊິເອົາໃບອັນນັ້ນໃຫ້ເອື້ອຍນວນເກັບໄວ້ ໃບຊື້ຂາຍ ໃບຊື້ຂາຍ ໃບອັນ ໃບທີ່ເຮົາກອບມານະພີ່ນ້ອງເນາະ ໃຫ້ເຮົາໄປເກັບໄວ້ ແລ້ວກໍເອົາໄປໃຫ້ນາຍບ້ານພ້ອມເດີ ຊຸດໜຶ່ງເດີ ໂດຍ ທາງນາຍບ້ານມັນຢູ່ຢູ່ບໍ່ມື້ນີ້? ວ່າບໍ່ຢູ່ກໍໃຫ້ເອື້ອຍນວນ ໃຫ້ເອື້ອຍນວນໄປໃຫ້ເນາະ ຫຼືວ່າເພິ່ນໄປຕັດໄມ້ ບໍ່ເປັນຫຍັງ ໄປທາງເອື້ອຍເພິ່ນ ໃຫ້ເອື້ອຍນວນຖືໄວ້ຊຸດໜຶ່ງ ແລ້ວກໍນຳນາຍບ້ານຊຸດໜຶ່ງຊີ້ນະ ໂດຍ ມີຫຼັກຖານນຳກັນເນາະ ໂດຍ ໝູ່ບ້ານຢູ່ນີ້ນະ ມີຈັກຫຼັງຄາເຮືອນເກາະ? 100 ປາຍ 100 ປາຍ ມາໃຫ້ທາງບໍ່ຕ້າຖາມໄຖ່ອີກຢູ່ເນາະ ເອົາໄມ້ມາ ບັດເຮືອນ ເອົາມາເບິດສອງເລີຍກໍໄດ້ ບັດເຮືອນອ້າຍເທືອງເດ້ ຕົວນັ້ນກໍໄດ້ ເຮືອນ ໂດຍ ເຮືອນອ້າຍເທືອງແລ້ວບໍ່ ເຮືອນອ້າຍເທືອງເພິ່ນເນາະ ລາວຊື່ເທືອງບໍ່? ໃສ ອັນນັ້ນ ອ້າຍຊົງເນາະ ລາວແລ້ວແລ້ວບໍ່? ຄືເຫັນເພິ່ນມຸງແລ້ວບໍ່? ມຸງຫຼັງຄານະ ຕອນນັ້ນນະມີທາງອ້າຍເພິ່ນກໍຖາມຢູ່ເລື່ອງສັງກະສຸມສັງກະສີ ເລື່ອງໄມ້ເລື່ອງຫຍັງຊີ້ນະ ແຕ່ວ່າຄືວ່າເຫັນມີມາແລ້ວເນາະ ຕອນນັ້ນເນາະ ໂດຍ ເປັນສັງກະສີ ເປັນໄມ້ເປັນຫຍັງຊີ້ນະ ເພິ່ນເຮັດແລ້ວແລ້ວບໍ່ ວ່າກໍເລີຍຖາມເບິ່ງກ່ອນ ເປັນຈັ່ງໃດ ຈະເຂົ້ານ້ຳຈຳປາຍັງຢູ່ບໍ່? ຍັງ ຍັງຢູ່ ໂດຍ ກໍດຽວວ່າບໍ່ຍັງນະ ດຽວວ່າເບິດລະ ຫຼືວ່າມີຜູ້ເອົາມາໃຫ້ເພີ່ມອີກບໍ່? ສາວບຸນເພິ່ນເອົາມາໃຫ້ 10 ໂລ ເພາະວ່າບໍ່ຕ້າກໍ ກັບເບົາລາວ 25 ໂລເພິ່ນນະ ຜູ້ລະ 10 ຜູ້ລະ 20 ເນາະ ໂດຍ ຍັງຫຼາຍເຕີບຢູ່ ໂດຍ ເອົາໃຫ້ທາງບໍ່ຕ້າພາຖາມໄຖ່ເບິ່ງພີ່ນ້ອງເນາະ ທາງເຮົາກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ຕອນນີ້ກໍດີອົກດີໃຈທາງເອື້ອຍນວນໄດ໋ພີ່ນ້ອງເອີຍເນາະ ກ່ອນອື່ນກໍຂໍຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ ທີ່ເຂົ້າມາຊ່ອຍທາງເອື້ອຍນວນເນາະ ຕອນນີ້ກໍຄືດິນເນາະ ກະຊື້ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ ກະຄືທາງແມ່ເພິ່ນກະຊິສ້າງຫຍັງ ປຸກບ້ານສ້າງເຮືອນໃຫ້ເນາະພີ່ນ້ອງເນາະ ຄືຈັ່ງຂອງບ່າວເອັດ ຫຼືວ່ານ້ອງເອັດນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດເນາະ ຢາກຊົດຊ່ອຍເນາະ ກະທາງບ່າວສາລີ ຫຼືວ່າທາງທີມງານເນາະ ຫຼືວ່າທາງໃດກໍໄດ້ເນາະ ຍິນດີເນາະ ເປັນສະພານບຸນໃຫ້ເບິດທຸກທ່ານທຸກຄົນເນາະ ທີ່ເຂົ້າມາຊົດຊ່ອຍທາງເອື້ອຍນວນພີ່ນ້ອງເອີຍເນາະ. ສຳລັບຄລິບນີ້ທາງບ່າວສາລີກະຂໍຂອບຄຸນທາງແມ່ເພັດຫຼາຍໆເດີແມ່ເດີເນາະ ສຸຂະພາບຮ່າງກາຍແຂງແຮງເນາະ ປາສຈາກໂລກໄພໄຂ້ເຈັບທັງປວງເນາະ ຄິດເງິນກໍໄດ້ເງິນ ຄິດທອງກໍໄດ້ທອງເນາະ ເງິນໄດ້ນອງທອງໄຫຼເຂົ້າ ເງິນໄຫຼອອກຍາມມື້ເຊົ້າໃຫ້ໄຫຼເຂົ້າຍາມມື້ແລງເດີແມ່ເດີເນາະ ສຸຂະພາບຮ່າງກາຍແຂງແຮງທັງຄອບຄົວເນາະ ອາຍຸໝັ້ນຂວັນຍືນຍິ່ງໆຂຶ້ນໄປເດີແມ່ເດີເນາະ. ແລ້ວກະທາງເອື້ອຍຈູລີເນາະ ເອື້ອຍເດີເນາະ ຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສຈາກໂລກໄພໄຂ້ເຈັບທັງປວງເນາະ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ຂວັນຍືນເດີເອື້ອຍເດີເນາະ ຄ້າຂາຍການງານລາບລື່ນເນາະ ຈະເລີນຮຸ່ງເຮືອງຍິ່ງໆຂຶ້ນໄປ ທາງເອື້ອຍຈູລີ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ຖືວ່າມື້ນີ້ກະບັນຍາກາດສີຄຶ້ມໆ ພີ່ນ້ອງເອີຍເນາະ ລ່ຳລາໄປກ່ອນບາດນີ້ ພີ່ນ້ອງເນາະ ມີວ່າຕິດຕາມຄລິບຕໍ່ໄປເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ ຢູ່ດີມີແຮງທຸກທ່ານທຸກຄົນ ພີ່ນ້ອງເອີຍເນາະ.